ບ່ອນພັກ ບ່ອນຣີສອດນ້ຳກັດສະປາ ເປັນທາງເຂົ້າງາມ ເປັນທຳມະຊາດ ເຂົາເຈົ້າບໍ່ໄດ້ຕັດ ບໍ່ໄດ້ທຳລາຍທຳມະຊາດ ປ່ອຍໄປຕາມທຳມະຊາດຂອງມັນ. ນີ້ເຂົາເຈົ້າເອົາໄມ້ໂຮບໄມ້ສັງເຮັດ. ແຕ່ລະຫ້ອງ ແຕ່ລະຫ້ອງຄືນໜຶ່ງ ແລ້ວແຕ່ຊີຊັນ. ນະຕອນນີ້ 60 ຫຼຽນ. ຄືນໜຶ່ງ 60 ຫຼຽນ. ເປັນຣີສອດນ້ຳກັດເຈົ້າລະປາ. ແຕ່ລະຫ້ອງ ແຕ່ລະຫ້ອງ ເປັນອັນນີ້ ຈະເປັນປະມານນີ້. ງາມ. ທາງຈະເຂົ້າມາເລິກໜ້ອຍໜຶ່ງ ເພາະວ່າຫ່າງໄກຈາກບ່ອນເຄົາເຕີ ບ່ອນກິນເຂົ້າເນາະ ບ່ອນເຊັກອິນ ເພາະວ່າມັນຈະໄດ້ ຢູ່ບ່ອນນີ້ມັນຈະໄດ້ມິດ ບ່ອນພຸ້ນມີບ່ອນບາ ບ່ອນເອີຍ ສຽງມັນຈະນັ້ນ ຈະລົບກວນໃນເວລາພັກຜ່ອນ ກໍເລີຍສ້າງໄກໆໜ້ອຍໜຶ່ງ ມັນເລີຍຈະມິດ ນອນຈະໄດ້ເປັນສ່ວນຕົວດີ. ໃຜມາກໍຢ່າລືມມາພັກມາຜ່ອນນອນ ບໍ່ແພງປານໃດ ຄືນ 60 ຫຼຽນ. ນະຕອນນີ້ກໍລ້ານປາຍ. ຖ້າຄົນຕ່າງປະເທດອາດຈະບໍ່ແພງ ແຕ່ຖ້າຄົນລາວເຮົານີ້ ຄົນໄທກິນຫ້າມື້ກິນຄ່ຳນີ້ຈະແພງ. ຍ່າງໄປ ຍ່າງໄປ ໄປ ມັນຈະມີຫ້ວຍ ນ້ຳຮ່ອງ ນີ້ເຂົາຈະເຮັດທາງຂອງດີ ບ່ອນທາງຢຽບ ແຕ່ລະອັນເຂົາຈະເຮັດເອົາໃບໄມ້ ເວລາເຂົາເທປູນແລ້ວ ເຂົາເອົາໃບໄມ້ໃສ່ໃຫ້ເປັນກ້າໃບໄມ້ ນະ ມັນຈະເປັນກ້າໃບໄມ້ ເປັນກ້າໃບໄມ້ໄປ. ນ້ຳຕົກ ນ້ຳກັດ ນ້ຳກັດນີ້ໄຫຼຈາກນ້ຳຕົກເຈົ້າລະປາ ເຈົ້າລະບາ ເຈົ້າລະປາ ຈະໄດ້ມາແຕ່ພຸ້ນມາ ພຸ້ນແຫຼະ ນ້ຳຕົກຈາກພຸ້ນ ຢູ່ເໜືອພຸ້ນແຫຼະ ນີ້ນ້ຳຫ້າງໄຫຼມາ ອ້າວ ເຢັນໆ ຮ້າຍກວ່ານ້ຳກ້ອນ ຄວາມເຢັນຂອງມັນນະ. ນີ້ອາດຈະເປັນຣີສອດລະ ຕໍ່ໄປຈະເປັນບ່ອນພັກທີ່ຢູ່ອາໄສ ທີ່ຢູ່ອາໄສ. ນີ້ກໍເປັນຫ້ອງໜຶ່ງເນາະ. ເຂົ້າໄປ ປະຕູເຂົາເຈົ້າໃສ່ແບບໂບຮານຫັ້ນນະ ແບບໂບຮານ ເຂົາເຈົ້າໃສ່ແບບໂບຮານ ໄປປຶບ ນີ້ ເປັນອີກໂລກໜຶ່ງ ນີ້ ເປັນສະວ່າຍນ້ຳສ່ວນຕົວ. ເສຍດາຍ ເຮັດຢູ່ບໍ່ໄດ້ ເພິ່ນໃຫ້ໄທບ້ານ. ນີ້ ງາມ ປານຢູ່ບ້ານນອກນີ້ ແຕ່ລາຄາກັບບ່ອນນອນກໍເອົາເລື່ອງຄືກັນເນາະ. ນີ້ເນາະ ເປັນເຈົ້າລະປາ ບໍ່ເຢັນປານໃດ ແຕ່ຖ້ານ້ຳຫ້ວຍພຸ້ນນະເຢັນ ນ້ຳຫ້ວຍນີ້ພຸ້ນເຢັນ. ມັນໂຄມໄຟ ໂຄມດອກໄຟເຂົາເຈົ້າ.